ມາທຸກຄົນ ມື້ນີ້ຊິພາທຸກຄົນມາເກັບໝາກເຜັດທຸກຄົນ ໝາກເຜັດສຸກ ເກັບຢູ່ສວນປ້າເດີທຸກຄົນ. ມື້ນີ້ເພິ່ນໃຫ້ເກັບເອົາ ໜູກໍເລີຍ ຍາມມື້ເວັນມັນມາບໍ່ໄດ້ທຸກຄົນ ມັນຮ້ອນແຮງ ກໍເລີຍມາຍາມມື້ແລງເອົາ. ນີ້ເດ້ ເດ້ທຸກຄົນ ສວນໝາກເຜັດນີ້ຢູ່ທາງຫຼັງນີ້ແຫຼະ ໝາກກະດົກດົກໄດ໋ທຸກຄົນ. ນີ້ ນີ້ເຫັນບໍ່ທຸກຄົນ? ໂອ້ຍ ເຫຼື້ອມຕາ ປ້າດ ມີແຕ່ໝາກໃຫຍ່ໆ ຕົງໆ ທຸກຄົນ. ເພິ່ນນະບໍ່ໄດ້ໃຫ້ຊື້ ບໍ່ໄດ້ໃຫ້ຫຍັງທຸກຄົນ ແຕ່ວ່າໃຫ້ມາເກັບເອົາ ເກັບເບິດນີ້ແຫຼະ ເກັບປັນກັນກັບເຈົ້າຂອງສວນທຸກຄົນ. ໜູກໍເລີຍຊິມາເກັບເອົານີ້ທຸກຄົນ. ນີ້ ເຮົາກໍຈະເກັບເປັນໜ່າເປັນໜ່າໄປ. ໄປທຸກຄົນ ເກັບໝາກເຜັດບາດນີ້. ເອົາ ນ້ຳໃສກໍມາ. ດົກໄດ໋ ໝາກເຜັດລາວກໍໄດ້. ມື້ນີ້ເຈົ້າມາເຮັດຫຍັງ? ໝາກເຜັດເຮັດໄຮ່. ເຮົາບອກວ່າ ແມ່ໄທເກັບເມືອໄວ້ກິນແດ່ເດີ ເພິ່ນເວົ້າ. ໜ່ວຍໃຫຍ່ເດ້. ເອີ ກໍໜ່ວຍໃຫຍ່ຫຍັງວະ. ຜູ້ເຈົ້າລາວໄປດອຍເບາະ? ຄັນເຈົ້າຊິເກັບຕັ້ງ ເຈົ້າກໍເອົາມານຳແຫຼະ ຄັນເຈົ້າຄ້ານໄປຫາພຸ້ນກະ ເກັບເບາະມື້ນີ້ ເກັບແລ້ວກໍຕັ້ງໄວ້ນີ້ແຫຼະ ຖ້າມັນຄ່ຳ ຄຸເອົາເຕີ ໂອ້ ຜີໃຜຊິເຂົ້າມາ. ໂອ້ ເກັບແລ້ວເຈົ້າກໍເອົາເມືອນຳໂລດລະ. ກໍຊິເອົາເມືອແລ້ວ ເກັບແລ້ວກໍຕັ້ງໄວ້ນີ້ແຫຼະ ໃຜຊິເອົາໄປ ໄປແລ້ວແມ່ນຊ້ຳມັນຄ່ຳ. ເກັບແລ້ວກໍຕັ້ງໄວ້ນີ້ແຫຼະ ມັນເຄິ່ງຖັງເຕັມຖັງກະ ມິວ ຊິໄດ້ນ້ຳໃສມາເກັບຊ່ອຍອາເດ້ ນ້ຳໃສ. ບໍ່ມີຖົງຢາງກໍຈະເກັບອັນໝາກເຜັດອັນງານນັ້ນໃຫ້ນາງເສືອ. ອີຫຼ້າມາສວນບໍ? ມາແພງແດ່ ແພງອາກ່ອນ ແພງອາກ່ອນ ແພງອາແນວໃດ? ອຳມາອາແນວໃດ? ອຳມະ ອຳມະເລັວ. ເກັບໝາກເຜັດງານໃຫ້ນາງເສືອກ່ອນເດີ. ໄດ້ ໄດ້. ມັນກະໄດ້ຕັ້ງຄັນບໍ່ເນາະເປ ບໍ່ຕັ້ງກະນັ່ງໂລດແຫຼະ ເກັບໄດ້ເທົ່າໃດມຶງກະປະໄວ້ນີ້ແຫຼະ ເມືອມາມື້ອື່ນມຶງກະເກັບອີກແຫຼະ. ນັ້ນແຫຼະ ແຮ່ງຢ້ານຄົນບໍ່ມາ ລາວຢ້ານເປບໍ່ມາເກັບໃຫ້ລາວ. ຈະບອກລາວແລ້ວບໍ? ໂອ້ ລາວບອກມາໂລດ ມາມື້ໃດກະໄດ້ເດີ. ປ້າ ເຮົາບໍ່ໄດ້ໃສ່ຖົງມື. ອັນນັ້ນຜັດໝາກເຜັດງານເນາະ ອັນນີ້ໝາກເຜັດດໍ ອັນນີ້ຊິເກັບມາຕາກແຫ້ງທຸກຄົນ. ຕາກແຫ້ງໄວ້ກິນ ຍາມໝາກເຜັດດິບອຶດ. ໄດ້ເທົ່າໃດກໍປັນກັນຄົນເຄິ່ງ ໄດ້ສອງຄຸກໍປັນກັນຄົນລະຄຸ. ອັນນີ້ກໍເກັບເມືອບໍ່ຈັກຮັກສາ ເກັບເມືອກະຖິ້ມໄວ້ລະກາງເລີຍນັ້ນນະ ເກັບໄປໃສ່ຕູ້ໃສ່ຊີ້ໄວ້ກິນເທົ່ານັ້ນ. ພອດ ພອດ ມີບໍ່ຕັ່ງ? ໄປຫາຕັ່ງມານັ່ງໄປ. ແກວ່າ ໂອ້ ຂ້ອຍລະອັນຈ້າງເຂົາມາເກັບໝາກເຜັດອັນດິບມາໃຫ້ເຈົ້າ ໝາກເຜັດສຸກຂ້ອຍຊິເອົາ. ໝາກເຜັດອັນນີ້ລາວກໍໄດ້ເນາະ. ກໍອັນນັ້ນລະ ເບິ່ງນີ້ກ່ອນ ແດງສະຫຼາມ. ລາວຄືບໍ່ເກັບຂາຍ? ລາວຍາກ ລາວບໍ່ໄດ້ຢູ່. ໂດຍ. ລາວບໍ່ໄດ້ຢູ່ໃນນີ້ນະ ກິນຢາລະ ບໍ່ໄດ້ກິນນ້ຳໃຫ້ລາວນຳມື້ອື່ນ. ໄປກິນມັນກໍໄປທຳ ມັນຕາຍເລີຍ. ໂດຍ. ລາວເກັບເມືອຕາກບໍ່ ແປນະ? ລາວເກັບເມືອຕາກບໍ່ວະ? ໂດຍ. ຄົນດື້ນະ ອາບນ້ຳກະອາບນ້ຳໃນຊາມຂີ້ພູອາບຢູ່ລະ. ອ້າຍ ອ້າຍ ອາຕອກ ອາຕອກ ເລີຍກະໂດດເຂົ້າໄປເສີຍ ຂີ້ປານໝາກກ້ວຍ. ພອດເວົ້າຫັ້ນໄດ໋. ໂດຍ. ຊິໄດ້ຮອດໂລຢູ່ບໍ່ເນາະ? ແຮງບໍ່ໄດ້ໃສ່ຖົງມືເຮົານະ. ເອົາເປັນແຖວໄປ. ອັນນີ້ໝາກເຜັດງານ ໝາກເຜັດ ອັນນີ້ໝາກເຜັດແຊບ. ເຜັດແຊບ ຄົນນິຍົມລະໝາກເຜັດອັນນີ້. ເມືອກະໝາກເຜັດອັນນັ້ນ ບັກລູນເອົາເມືອ ເຂົາບໍ່ແດກຢູ່ແຕ່ທີ່ຫັ້ນມັນວ່າ ບັກລູນ ໝາກເຜັດຂາວນະ ເຂົາບໍ່ໄດ້ເອົາເຜັດອັນນີ້ ເຂົາເອົາເມືອ ອັນນີ້ຈັກໄດ້ຂາຍຫຼືບໍ່ ທີ່ເຫັນເຮັດກອງຂາຍ ກໍຊິຊື້ມັນດີຄືກັນ. ກະຢ່ານ້ອງແລະນ້ອງ ມັນນັ່ງຫຍັງກະໄດ້ດອກ. ເຜັດລາວຕັ້ງງາມ ໝາກບັກໃຫຍ່ບັກໃຫຍ່. ມາແຕ່ເຊົ້າລະເກມື້ອື່ນ ລາວມາລະ ຕື່ນມາລາວກໍມາອັນເອົາງົວອອກແລ້ວ ຄ່ຳມາລາວກໍມາເອົາງົວເຂົ້າແລ້ວ ຄ່ຳພຸ້ນແຫຼະ ມັນຖ້າ ເຈົ້າກໍບອກອັນນັ້ນແຫຼະ ເຈົ້າກໍບອກລາວໄວ້ແລ້ວວ່າເຂົາຊິມາເກັບໝາກເຜັດເດີ. ລາວວ່າໂຕຊິມາມື້ໃດກໍມາໂລດເດີ ລາວບອກ ມາໂລດ ເກັບປັນກັນ ປັນກັນຄົນເຄິ່ງ ລາວວ່າມື້ນັ້ນເດ ເຂົາບໍ່ໄດ້ມາເລີຍ ນາງແກວ່າ ໂອ້ ຂ້ອຍລະບອກເຂົາມາເກັບ ຂ້ອຍລະອັນ ຂ້ອຍຊິຈ້າງເຂົາເກັບ ເຈົ້າເອົາໝາກດິບ ຄັນຂ້ອຍຊິເອົາໝາກສຸກ ເພິ່ນວ່າ ຂ້ອຍຊິເອົາເມືອຕາກ ບາດນີ້ເຂົາເຈົ້າ ແລ້ວກໍບອກເຕແລ້ວ. ພີ່ພອດ? ເຫັນຫົວເຫັນຫາງຢູ່ບໍ່ນີ້? ເຫັນ. ມານີ້ ມາ ມາທຸກຄົນ ເກັບໝາກເຜັດ ຍາມແລງໆ ຂະໜາດ 5 ໂມງແລງແລ້ວຍັງແດດຢູ່ນີ້ທຸກຄົນ. ນີ້ໝາກເຜັດ ໝາກແດງໆ ຕົງໆ ເລີຍ. ໝາກເຜັດອັນນີ້ມັນເປັນໝາກປາຍມັນລະເດີທຸກຄົນ ແບບເຂົາເຈົ້າເກັບບໍ່ທັນ ເຂົາເຈົ້າເກັບຂາຍແຕ່ຫົວປີລະໄດ້ ແບບອັນນີ້ລະມັນຫຼ້າແລ້ວທຸກຄົນ. ບັດນີ້ເພິ່ນລະປ່ອຍໃຫ້ມັນສຸກ ເພິ່ນລະເອົາໄວ້ກິນຫັ້ນນະ ເພິ່ນກໍໃຫ້ຄົນມາເກັບ ເກັບແລ້ວປັນກັນຄົນເຄິ່ງແບບຊີ້ນະທຸກຄົນ. ແມ່ນສົມມຸດວ່າໄດ້ມື້ໜຶ່ງສອງຄຸ ອັນນີ້ກະເຈົ້າຂອງສວນຄຸໜຶ່ງ ຜູ້ເກັບຫັ້ນຄຸໜຶ່ງທຸກຄົນ. ໂອ້ ທາງພີ້ກົກນີ້ແຮງເຕັກ ຫຍັບມາ ຫຍັບມາ. ນີ້ທຸກຄົນ ພີ່ ຍາພີ່ພອດບັດນີ້. ຊິຫົດໝາກເຜັດໃຫ້ລາວບໍ່ບັດນີ້? ຊິຫົດໝາກເຜັດໃຫ້ລາວລະບັດນີ້ ມັນຫ່ຽວເນາະ. ປິງເຫັນໄອ້ມົດຢູ່ບໍ່ ຢູ່ເຮືອນນະ? ໝາກຫຸ່ງລາວໄດ້ໃສແມ່? ນີ້ເອົາເບິດລະ ເຫຼືອງເບິດລະ ເຫັດບາດລາວ ຕາຍເບິດລະ. ລາວຫຼາຍວຽກເນາະ ຈັກອັນໃດເຮັດ ຢູ່ດອນນຳກາ ປີໜ້າລາວກໍເຮັດແຕ່ໃນສວນນີ້ແຫຼະ ເຮົາວ່າ ລາວບໍ່ໄປດອນດອກ. ຜູ້ວ່າດຸຊະເນາະ ມາເຫັນໝາກເຜັດເຂົາເຈົ້າຫ່ຽວ ພັດຫົດໃຫ້ແລ້ວເພິ່ນ. ລາວມີຫຼາຍສວນ ຜູ້ເຈົ້າລາວກໍໄດ້ທຸກຄົນ. ນີ້ ເກັບຄາວດຽວຊິເຄິ່ງຄຸເລີຍໄດ໋ທຸກຄົນ. ດຽວຊິເກັບເລາະລົງໄປນີ້. ໂອ້ ທັງຜູ້ສຸກຫຼາຍ. ບໍ່ໄດ້ເປັນອັນເອົາຈັກອັນ. ເກັບພຸ່ມນີ້ຈັ່ງຊິເມືອ ເກັບພຸ່ມນີ້ຈັ່ງຊິເຂົ້າເມືອຫວາ. ເຕັມລະ ໄວເນາະ ຄືວ່າແຫຼະ ຄົນເຄີຍເກັບກັບຄົນບໍ່ເຄີຍເກັບເນາະ. ກໍຫາກໍໄດ້ມາເກັບນີ້ໄດ໋. ໄດ້ເກັບປີນີ້ໄດ໋ ເຈົ້າກໍໄດ້. ບໍ່ໄດ້ເກັບ. ຈ້າງ ທີ່ກໍບໍ່ເຄີຍເກັບ ເກັບຊ້າຢູ່. ເຮີ ບອກຂຽວເຂົ້າເມືອຮອດແລ້ວໃຫ້ມັນອອກມາໂລດແຫຼະ. ນີ້ດັບຢູ່ບໍ່? ແມ່ໄທ ແມ່ໄທ ເຈົ້າຄືບໍ່ດັບນ້ຳໃຫ້ລາວ? ເອີ ມັນດົກແບບນີ້ນະ. ຜູ້ເຈົ້າລາວມັນ ລາວບໍ່ຄ່ອຍມີເວລາ ກໍລາວຈັ່ງປະໃຫ້ມັນແບບຍັງດົກຢູ່ຫັ້ນນະ ແບບລາວບໍ່ມີເວລາເກັບຂາຍ. ເອີ ລາວໄປເຮັດສວນດອນນະ. ເອີ ໂຕນີ້ແຮງຄັກ ສຸກເອັມຄັກແຮງ. ເອີ ແມ່ນ ມັນສຸກຫຼາຍ ເກັບກໍໄດ້ໄວ. ເຮົາກໍບໍ່ໄດ້ເຄີຍເກັບເດ້ ເຮົາກໍໄດ້ ຄືເຈົ້າຫັ້ນແຫຼະ ກໍບໍ່ເຄີຍເກັບຄືກັນ. ຈ້າງລະໄປ ຊ້າໄດ໋ ຊ້າກໍເອົາ ເຂົາວ່າ ເຂົາບໍ່ເຄີຍກິນ ເຂົາບໍ່ເຄີຍກິນ. ເຮົາຈະໄດ້ໄວກໍໄປຫາຜູ້ໃໝ່. ຜູ້ເຂົາເຈົ້າເກັບຊຽນຫັ້ນນະ ໄວແທ້ໃດ໋ ປັບ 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 ບໍ່ໄດ້ທັນເຂົາເດີ ຜູ້ເຂົາເກັບ. ຜູ້ເຮົາບໍ່ເຄີຍເກັບ ພະຢ້ານກົກເພິ່ນຫັກແດ່. ຄ່ອຍເຮັດໄປ. ເກັບໄວ້ກໍສ່ຳກັນ ໄດ້ສ່ຳກັນ. ເຄີຍເຫັນເຂົາມາວ່າ ເຊິ່ງມັນກໍແດງຢູ່ຕົວນີ້ເນາະ. ຄັນເຮົາຈົ່ງໜ່ວຍເຫຼືອງມັນໄວ້. ປ້າແມ່ໄທປ່ອຍນ້ຳມາ ຂອງ ແດດສະຄັກຢູ່ ປ້າ ສຽງນົກກົດເນາະ ຄ່ຳແລ້ວເດ້. ແດດນະຄັບ ເຮົາວ່າຕາກໝາກເຫັດນະຄັບ. ເອີ ຝົນມັນຍັງບໍ່ລົງເດ້. ວ່າຊິຢາກໄດ້ໝາກເຫັດບໍ່ ມາຕາກ. ຝົນຍັງບໍ່ມາ. ມາຢູ່ ມັນຫັກ ທັນໄດ້ຮອດຍາມມັນເນາະ. ຄົນ ຄ່ຳແລ້ວ ຮອດບໍ່ເຕັມ ຮອດຄຸຊ້ຳ ແຕ່ເກືອບເຕັມ ຍັງໜ້ອຍໜຶ່ງບໍ່ເຕັມທຸກຄົນ. ໂທໃຫ້ນ້ອງນຸ່ນມາຮັບເອົາແລ້ວ ນ້ອງນຸ່ນມາຮັບເອົາແລ້ວຈ້າ. ນີ້ ຂ້າງຫຼັງ ກັບບ້ານ ມື້ອື່ນຈັ່ງມາລຸຍຕໍ່. ນຸ່ນ ໃຫ້ນຸ່ນມາຮັບເອົາທຸກຄົນ. ເອົາ ສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້ກ່ອນເດີ. ຄລິບໜ້າພໍ້ກັນໃໝ່. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງ ມິວມິວ ສາວຄຳມ່ວນເດີທຸກຄົນ. ບາຍບາຍ.